ອີແມ່ສານຈັກມື້ແລ້ວ? ຈັກມື້ແລ້ວເຮັດນີ້? ສອງສາມມື້. ກຸຍສະລໍ ອາເຊີ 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 ອາເຊີ. ຍັງເປັນເຈັດຄົນ. ຍັງເປັນເຈັດຄົນ. ເອີ ໂອ້ ຕາຍຫ້າຄົນ. ເປັນຕາແພງແດ່ລູກຊາຍ. ຈັກປີແລ້ວລູກນີ້? 1 ເດືອນ. ພີ່ນ້ອງ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະເບິ່ງອີກມຸມໜຶ່ງຂອງໝູ່ບ້ານນະ. ໝູ່ບ້ານອາດອນນີ້ມີປະມານສອງຄຸ້ມ ແລະກໍຊິມີບ້ານອາດອນເໜືອ ອາດອນໃຕ້ ທີ່ວ່າບ່າວໂນດຢູ່ນີ້ກໍຄືອາດອນເໜືອເດີພີ່ນ້ອງເນາະ. ເປັນບ້ານອາດອນທີ່ວ່າໃຫຍ່ນະ ຢູ່ທ່າມກາງເສັ້ນທາງຫວຽດນາມພີ່ນ້ອງນະ ຫຼືວ່າທ່າມກາງເສັ້ນທາງສົງຄາມແຕ່ສະໄໝກ່ອນນະ. ແຕ່ມາໃນປັດຈຸບັນນີ້ກໍຄືເປັນໝູ່ບ້ານທີ່ວ່າພັດທະນາແລ້ວເດີ ເປັນໝູ່ບ້ານທີ່ພັດທະນາແລ້ວ ມີໄຟຟ້າພີ່ນ້ອງ ມີສັນຍານໂທລະສັບນະ ທີ່ວ່າເຂົ້າມາທົ່ວເຖິງໃນໝູ່ບ້ານເຂົາເຈົ້າ. ນ້ຳກໍຊິໃຊ້ນ້ຳລິນແຫຼະພີ່ນ້ອງເອີຍເນາະ. ຕາມເດີ່ນບໍລິເວນທີ່ພີ່ນ້ອງເຫັນນີ້ເນາະ ເດີ່ນກາງບ້ານເພິ່ນນີ້ພີ່ນ້ອງ ອັນນີ້ຄືຫວ່າງເຮັດຮີດນະ. ເດືອນ 12 ທຸກໆປີ ຊາວບ້ານຢູ່ທາງເຂດນີ້ເພິ່ນຈະເຮັດງານກິນງະພີ່ນ້ອງເນາະ ຫຼືວ່າການບູຊາຜີພີ່ນ້ອງເນາະ. ທາງເຂດນີ້ນີ້ເພິ່ນຍັງນັບຖືຜີຢູ່ ກໍຄືຜີບັນພະບຸລຸດ ຜີໄຮ່ຜີສວນຕ່າງໆ ພີ່ນ້ອງ ຜີເຈົ້າຜີເຮືອນຕ່າງໆນະ. ສະນັ້ນ ຊາວບ້ານທຸກໆປີນີ້ເຂົາຕ້ອງໄດ້ບູຊາຜີ ຫຼືວ່າໄຫວ້ຜີນັ້ນເອງພີ່ນ້ອງເນາະ. ເຫັນເສົາຕັ້ງທະເລີໃນກາງບ້ານເຂົາເຈົ້ານີ້ກໍເປັນເສົາທີ່ວ່າເຂົາເຈົ້າຈະຜູກງົວຜູກຄວາຍນະ. ໝົດບ້ານເຂົາຈະກິນກັນຢູ່ນີ້ພີ່ນ້ອງເນາະ ເຂົາຈະຂ້າງົວຂ້າຄວາຍແລ້ວນະ ເຂົາກະຊິມາເຮັດຮີດເຮັດຄອງຢູ່ນີ້ພີ່ນ້ອງເອີຍ. ຮີດທາງນີ້ກະຮ້ອງອີກຢ່າງໜຶ່ງກໍຄືຮີດ 12 ຄອງ 14 ຄືກັບຢູ່ທາງບ້ານເຮົາພີ່ນ້ອງເນາະ. ແຕ່ວ່າມັນແຕກຕ່າງກັນຢ່າງດຽວນະ ກໍຄືເພິ່ນນັບຖືຜີເທົ່ານັ້ນພີ່ນ້ອງເນາະ ເພິ່ນນັບຖືຜີເທົ່ານັ້ນ. ເສົາແບບຊີ້ນີ້ເພິ່ນຈະປະໃຫ້ມັນໝຸ່ນລົງເອງໄດ໋ພີ່ນ້ອງ ຫຼືວ່າຫັກລົງເອງເນາະ ເປ່ເພໄປຕາມການເວລາຫັ້ນນະເນາະ. ຖ້າວ່າໄດ້ປັກລົງໄປແລ້ວນະ ຖ້າວ່າມີສີ່ເສົາກໍຕ້ອງໄດ້ຜູກໝົດສີ່ເສົາໄດ໋ ງົວຄວາຍທີ່ວ່າເອົາມາຂ້າໃນມື້ນັ້ນພີ່ນ້ອງເນາະ ຜູກໝົດສີ່ເສົານະ. ແລະຜູກແລ້ວປຶບ ເສົານີ້ເພິ່ນຈະປະໄວ້ ປະໄວ້ກໍຈົນມັນຫັກພຸ້ນແຫຼະພີ່ນ້ອງເນາະ ຈົນມັນຫັກເອງພຸ້ນແຫຼະນະ ຊາວບ້ານກໍຈຶ່ງຈະເອົາໄປຖິ້ມ. ແຕ່ວ່າໃຜຊິໄປຂຸດອອກແບບຊີ້ບໍ່ໄດ້ເດ້ພີ່ນ້ອງເອີຍເນາະ ໄປຂຸດອອກກໍຜິດຮີດເພິ່ນນະ ຜິດຮີດເພິ່ນເລີຍແຫຼະເນາະ ຖ້າວ່າໄປຂຸດອອກພີ່ນ້ອງເອີຍເນາະ. ຍ່າງເລາະເບິ່ງບັນຍາກາດພີ່ນ້ອງນຳກັນເນາະ ຄ່ອຍຄ່ຳຍາມແລງມານະ. ໂອ້ ຢູ່ທາງເຂດນີ້ເພິ່ນຟັງເພງຫວຽດນາມເດີພີ່ນ້ອງເນາະ ທາງເຂດນີ້ເພິ່ນຟັງເພງຫວຽດນາມກັນນະ. ດຽວບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງບັນຍາກາດນະ ໃນຊ່ວງນີ້ພີ່ນ້ອງເອີຍ. ເອົາ ເຮືອນຊານເພິ່ນກໍຄືເຫັນເດ້ພີ່ນ້ອງເອີຍເນາະ ຕັ້ງຢູ່ຕາມນີ້ ຈະບໍ່ມີຮົ້ວນະ. ການໃຊ້ນ້ຳເພິ່ນກໍຊິໃຊ້ນ້ຳອັນນີ້ເລີຍນະ ນ້ຳລິນເດີພີ່ນ້ອງ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ເຮືອນຊານເພິ່ນພີ່ນ້ອງເອີຍ ບັກງາມໆເລີຍນະ ເປັນເຮືອນໄມ້ທີ່ວ່າຍົກສູງ. ຂໍເບິ່ງແດ່ອີ່ແມ່ ຂໍເບິ່ງແດ່. ອີ່ແມ່ເພິ່ນສານອັນນັ້ນເດ້ພີ່ນ້ອງ. ເອົາ ດຽວໄປເບິ່ງນຳກັນນະ ເພິ່ນຊິເອົາໄປໃສເລີອັນນະ. ໂອ້ ອາແຕ້ ແມ່ນບໍ່? ອາແຕ້ບໍ່? ໂອ້ ອີ່ແມ່ເພິ່ນສານອາແຕ້ນະ. ເອົາ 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 ອີ່ແມ່ ເອົາເລີຍ ເອົາເລີຍ ເຮັດເອງເນາະ. ອີ່ແມ່ເພິ່ນສານອາແຕ້ນະ. ຄັກເນາະ ທາງນີ້ເຮັດເອງ. ອີ່ແມ່ສານຈັກມື້ແລ້ວ? ຈັກມື້ແລ້ວເຮັດນີ້? ສອງສາມມື້ ສອງສາມມື້ແລ້ວ. ໂອ້ ງານຝີມືພີ່ນ້ອງເອີຍ ຫາເບິ່ງໄດ້ຍາກກໍໄດ້ ຫາເບິ່ງໄດ້ກໍຢູ່ໃນເຂດອັນນີ້ແຫຼະພີ່ນ້ອງ ເຂດຊົນນະບົດລາວເຮົານີ້ແຫຼະເນາະ ທີ່ວ່າຍັງມີຢູ່ນະ. ອັນນີ້ໄມ້ພຸງໄມ້ພາງບໍ່? ອັນນີ້ໄມ້ພຸງໄມ້ພາງບໍ່? ໂອ້ ລອງກະຈອມກາງລາວເອົາໝົດ. ໂອ້ ເພິ່ນວ່າເວົ້າພາສາລາວແລ້ວເພິ່ນບໍ່ເຂົ້າໃຈພີ່ນ້ອງນະ ເນາະ ເວົ້າພາສາລາວແລ້ວເພິ່ນບໍ່ເຂົ້າໃຈນະ. ເອົາ ເພິ່ນສານຫຼາຍມື້ແລ້ວແຫຼະພີ່ນ້ອງເອີຍເນາະ ກ່ອນຈະໄດ້ອັນນີ້ມາໃຊ້ກໍບໍ່ງ່າຍນະ. ອັນນີ້ຄືງານຝີມືເດີທີ່ວ່າຫາຍາກ ຄົນລຸ້ນໃໝ່ບໍ່ມີແລ້ວ ທີ່ວ່າໃຜຈະມາສານແບບຊີ້ເນາະ. ເດັກນ້ອຍນີ້ບໍ່ເປັນແລ້ວເນາະອີ່ແມ່ເນາະ ມີແຕ່ລຸ້ນອີ່ແມ່ນີ້ເປັນແມ່ນບໍ່ ເຮັດອັນນີ້? ເພິ່ນສານກະພາບໍ່? ແມ່ນ ອາແຕ້ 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 ອາແຕ້ຫາຈ້ອຍເລີຍແຫຼະມາ. ອາແຕ້ຫາຈ້ອຍມານະ. ຄັກເນາະ ເກັ່ງນະຄົນໃນເຂດນີ້ພີ່ນ້ອງ. ເພິ່ນເຮັດຂາຍເນາະ. ເຮັດຂາຍບໍ່ອີ່ແມ່? ໃຊ້ເອງບໍ່? ໂອ້ ເອົາໄວ້ກຸຍ ເອົາໄວ້ໃຊ້ເອງເພິ່ນວ່າ. ໃຊ້ເອງ ໃຊ້ເອງ. ນີ້ຈະເອົາໄມ້ທຸງເນາະເຮັດນີ້ເນາະ. ອາລົງເນາະ ອາລົງ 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 ບໍ່ຮູ້ຫຍັງ ແມ່ນຫຍັງວະ ໄມ້ພຸງໄມ້ພາງບໍ່? ປະມານນີ້ແຫຼະ ໜ້າຈະປະມານນີ້. ເອົ້າ ອັນນີ້ຄືງານຝີມືຂອງແມ່ເພິ່ນ. ບ່າວໂນດມັກຢ່າງດຽວກໍຄືເຮືອນຊານເພິ່ນພີ່ນ້ອງ. ເຮືອນເພິ່ນນີ້ບ້າຄັກໆເລີຍນະ. ເຂດທາງໃຕ້ຂອງລາວເຮົາພີ່ນ້ອງເນາະ ເຮືອນຊານສ່ວນຫຼາຍກໍຈະເປັນເຮືອນໄມ້ ຊະສ່ວນຫຼາຍຈະເປັນເຮືອນໄມ້ທັງໝົດເລີຍນະ. ສັງເກດຄັນໄດເຮືອນເພິ່ນພີ່ນ້ອງ ຕ້ອງເປັນແບບນີ້ໄດ໋ເນາະ ຂຶ້ນເປັນ ຂຶ້ນມານີ້ອີກຊັ້ນໜຶ່ງ ແລ້ວຂຶ້ນເທິງເຮືອນຕໍ່ໄດ໋ພີ່ນ້ອງເນາະ. ຊັ້ນໂຕນີ້ເປັນຊັ້ນທີ່ວ່າເພິ່ນມ້ຽນເກີບ ມ້ຽນເຄື່ອງທີ່ວ່າສຳຄັນພີ່ນ້ອງ ເກີບສຳຄັນເດ້ທາງເຂດນີ້ເນາະ. ເກີບເຂົາເຈົ້ານີ້ ເຂົາເຈົ້າບໍ່ໄດ້ປະໄວ້ທົ່ວທີບພີ່ນ້ອງ ເຂົາບໍ່ໄດ້ປະໄວ້ລຸ່ມແບບຊັ້ນນະ. ເວລາເຂົາເຈົ້າມາເຮືອນມາຊານ ເຂົາຈະເອົາຂຶ້ນໄວ້ເທິງແບບຊີ້ໝົດເລີຍນະ ເກີບຂອງຊາວບ້ານເຂົາເຈົ້າພີ່ນ້ອງເນາະ. ໂອ້ ອັນນີ້ຄືລັກສະນະເຮືອນຊານບັນດາເຜົ່າແທ້ໆເລີຍພີ່ນ້ອງເນາະ ທີ່ວ່າເພິ່ນຫາກະເຮັດກະສ້າງນະ. ເຖິງວ່າຈະເຮັດເປັນເຮືອນໃນປັດຈຸບັນ ແຕ່ວ່າການເຮັດເຮືອນເຮັດຊານຕ່າງໆນີ້ ກໍຈະເປັນເຮືອນລຸ້ນເກົ່າພີ່ນ້ອງເນາະ. ໂອ້ ລູກດອກລູກດິ່ງນີ້ ເຂົາບໍ່ໄດ້ໄປຊື້ຢູ່ຕະຫຼາດ ຫຼືວ່າຢູ່ຫ້າງຮ້ານເດີພີ່ນ້ອງ. ລູກດິ່ງຕ່າງໆນີ້ ຊາວບ້ານເຂົາຈະເຮັດເອງນະ. ອັນນີ້ເປັນງານຝີມືນະ ຂອງຊ່າງຢູ່ໃນບ້ານເພິ່ນພີ່ນ້ອງເນາະ. ພີ່ນ້ອງຄືເຫັນແດ່ເນາະ ຄັນໄດເຮືອນເພິ່ນນີ້ເປັນສອງຄັນໄດທາງຂຶ້ນເຮືອນຊານນະ. ເຮືອນຫຼັງໃຫຍ່ນີ້ເຮັດເປັນສອງຄັນໄດທາງຂຶ້ນພີ່ນ້ອງເອີຍ ບາກງາມໆເລີຍນະ. ເຮືອນນີ້ຄືເຮືອນຊົນເຜົ່າແທ້ໆ ເຮືອນບັນດາເຜົ່າແທ້ໆນະ ທີ່ວ່າມັນຍັງຫຼົງເຫຼືອຢູ່ ແລະການເຮັດເຮືອນເຮັດຊານຂອງທາງເຂດນີ້ກໍເຮັດເຮືອນແບບລຸ້ນເກົ່າພີ່ນ້ອງເນາະ. ເຖິງວ່າຈະເປັນເຮືອນໄມ້ ເຮືອນດິນເຮືອນກໍ່ຕ່າງໆນະ ແຕ່ວ່າສວດຊົງເຮືອນຊານນີ້ກໍບໍ່ປະບໍ່ຖິ້ມພີ່ນ້ອງເອີຍ. ເຮືອນລຸ້ນແບບເກົ່າ ຫຼືວ່າເຮືອນດັ້ງເດີມຂອງເພິ່ນພີ່ນ້ອງເນາະ ບໍ່ປະບໍ່ຖິ້ມອີ່ຫຼີພີ່ນ້ອງ. ມັກງາມໆນະ ເຮືອນຊານເນາະ ງາມອີ່ຫຼີພີ່ນ້ອງເອີຍ. ອັນນີ້ຄືຊົງເຮືອນລຸ້ນໃໝ່ນະ ຊົງເຮືອນລຸ້ນໃໝ່ກະ ຄັນແມ່ນສ້າງເຮືອນໃໝ່ກະຍັງເຮັດແບບນີ້ຄືເກົ່າພີ່ນ້ອງເນາະ ກະບໍ່ປະບໍ່ຖິ້ມສວດຊົງເຮືອນຊານເພິ່ນນະ. ເອົາ ເຮົາມາໃນຊ່ວງນີ້ກະເປັນຊ່ວງທີ່ວ່າມັນເປື້ອນແດ່ພີ່ນ້ອງເນາະ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ໂອ້ ຂາຍເອົາເຂົ້າ? ບໍ່. ອັນຫຍັງໃສ່ຢູ່ນີ້? ເອົາເຂົ້າແຫຼະ. ເອີ ເອົາເຂົ້າ. ໂດຍເນາະ. ໂອ້ ບໍ່ໄດ້ເຮັດຮີດບໍ່ຊະ ຂາຍເອົາ? ບໍ່ ບໍ່ໄດ້ຮີດແລ້ວ. ເອີ ຍໍເອົາເລີຍເນາະທາງນີ້. ເອີ ເຂົ້າໝົດແລ້ວກໍຍໍເອົາຂຶ້ນເທິງເຮືອນເນາະ. ເທິງເຮືອນແຫຼະ. ເອົາເປັນສອບເລີຍບໍ່? ເອົາເປັນສອບເລີຍ. ເອີ ເອົາເປັນສອບ ເອົາເປັນສອບຂຶ້ນເທິງເຮືອນ. ອ້າວ ອັນນີ້ຄືເລົ້າເຂົ້າ ຫຼືວ່າຍຸງເຂົ້າເພິ່ນພີ່ນ້ອງ. ເລົ້າເຂົ້າຫັ້ນແຫຼະນີ້. ເລົ້າເຂົ້າຍຸງຂ້າວນະ. ເອີ ຢູ່ໃກ້ໆເຮືອນ ເຄີໆເຮືອນນະ. ຖ້າວ່າເວລາເອົາເຂົ້າໄປກິນກະຍໍເອົາເປັນສອບໄປ. ໝົດແລ້ວກໍມາເອົາໃໝ່ເນາະ. ເອົາໃໝ່. ເອີ ທາງນີ້ເພິ່ນບໍ່ໄດ້ເຄັ່ງເລື່ອງຮີດເລື່ອງຄອງປານໃດ. ບໍ່ໄດ້ຮີດເນາະ. ເອີ ເຮັດແບບສະບາຍໆເນາະ. ເອີ ອັນນີ້ເປັນຫວ່າງມ້ຽນເຂົ້າຊື່ໆ ພີ່ນ້ອງ. ສະບາຍດີ. ຜູ້ຊາຍຫຼືຜູ້ຍິງນີ້? ຜູ້ຊາຍ. ຜູ້ຊາຍບໍ່? ເອີ ເຫັນໃສ່ສາຍຄໍ ຄິດວ່າເປັນຜູ້ຍິງ. ເອີ ເນາະ ຄິດວ່າເປັນຜູ້ຍິງເນາະຫຼານເນາະ. ເຫັນຜູ້ຍິງເພິ່ນໃສ່ສາຍຄໍແບບຊີ້ຫຼາຍຢູ່ທາງເຂດຊົນເຜົ່າພີ່ນ້ອງເນາະ. ເອີ ຄືແມ່ເພິ່ນໃສ່ ເຫັນບໍ່? ເພິ່ນຈະໃສ່ສາຍຄໍແບບຊັ້ນນະ. ອັນນັ້ນຄືເຄື່ອງປະດັບ ເຄື່ອງເອ້ເນາະ ຂອງຜູ້ຍິງເຂົານະ. ທາງບ້ານເຮົານີ້ຈະໃສ່ເປັນເຄື່ອງເງິນພີ່ນ້ອງເນາະ ຈະໃສ່ເປັນເຄື່ອງເງິນ ຈະໃສ່ເປັນຄຳນະ. ແຕ່ວ່າທາງບ້ານເພິ່ນຈະໃສ່ເປັນເຄື່ອງຢາງ ຫຼືວ່າເປັນເພັດເປັນພອຍເດີ ທາງເຂດນີ້. ໄປກ່ອນເດີ. ໂດຍ ໂດຍ ໂດຍ. ເອົ້າ ຍ່າງເລາະໆຂຶ້ນເທິງພຸ້ນແຫຼະບັດນີ້ພີ່ນ້ອງເອີຍເນາະ. ຄ່ອຍຄ່ຳຍາມແລງມາແລ້ວແຫຼະ ຊາວບ້ານເຂົາກໍເລີ່ມລົງມາແຕ່ເຮືອນແຕ່ຊານນະ ມານັ່ງຫຼິ້ນຕາມໜ້າບ້ານ. ອັນນີ້ຍັງໃຊ້ໄດ້ບໍ່? ບໍ່ ບໍ່ໄດ້ໃຊ້ ເພແລ້ວ. ເພແລ້ວ. ເອີ ເພຈັກປີແລ້ວ? ປີອັນນັ້ນ ເຂົາເຮັດອັນປີ ໂອ້ ແລ້ວມັນເພແລ້ວເນາະ. ເອີ ມັນເພແລ້ວ. ອໍ ມັນເພໃຊ້ບໍ່ໄດ້ແລ້ວພີ່ນ້ອງ. ອັນນີ້ ອັນນີ້ຄືໂຄງການເພິ່ນມາຊ່ວຍເຫຼືອເລື່ອງນ້ຳແຕ່ກີ້. ມາໃນປັດຈຸບັນນີ້ຊາວບ້ານເພິ່ນໃຊ້ນ້ຳລິນແລ້ວເນາະ. ມີນ້ຳລິນໝົດຄູ່ເຮືອນແຫຼະ ເລີຍນ້ຳບາດານນີ້ບໍ່ໄດ້ໃຊ້ພີ່ນ້ອງ. ແຕ່ວ່າມັນເພແລ້ວ ຖ້າວ່າເພິ່ນແປງໃໝ່ນີ້ ເພິ່ນເອົາໄດລົງໄປດູດນ້ຳຂຶ້ນມາໃຊ້ນີ້ ໂອ້ ໄດ້ສະບາຍເດ້ນີ້. ໄດ້ຢູ່. ມັນບໍ່ໄດ້ແປງຫັ້ນ. ສຸມລຸ່ມຢູ່ບ້ານຫັ້ນ. ເຂົາບໍ່ໄດ້ໃຫ້ເດ້ ຄັນ ຈັກແມັດນີ້ຢູ່ນີ້? ເທົ່າໃດວະ? ມັນເລິກນີ້. ນີ້ 50 ແມັດເລີຍ. ໂອ້ ເລິກເຕີບເດ້ນີ້. 80 ແມັດ ປະມານໄດ້ 80 ແມັດ. ໂອ້ໂຫ ຢ່ອນໄດນີ້ຍາກແຫຼະຊະ ຄັນວ່າຈັ່ງຊັ້ນເນາະ ມັນເລິກໂພດ. ປະມານ 30 ແມັດນີ້ຍັງຢ່ອນໄດໄດ້ ໄດ້ພີ່ນ້ອງ ແຕ່ນີ້ມັນເລິກອີ່ຫຼີນະ. ໃຫ້ກ່ອນເດີ. ໂດຍ. ໂອ້ ເອົາ ຍ່າງຂຶ້ນໄປເທິງພຸ້ນແຫຼະພີ່ນ້ອງເອີຍເນາະ. ຄ່ອຍຄ່ຳຍາມແລງມາແລ້ວນະ ບ່າວໜວດກັບທີມງານກໍຊິໄດ້ລາພາຈາກພໍ່ແມ່ພີ່ນ້ອງໄປແຫຼະ ຕ່າງແຕ່ວ່າຕ້ອງໄດ້ຖ່າຍທຳວິຖີຊີວິດຍາມແລງແບບຊີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສາກ່ອນນະ. ໂອ້ ເຮືອນໄມ້ຫຼັງສູງ ຍົກສູງພີ່ນ້ອງເນາະ. ຕາມເດີ່ນບ້ານ ເດີ່ນເຮືອນ ເດີ່ນຊານຕ່າງໆ ກໍຊິເປັນວິຖີຊີວິດແບບເດີມໆ ພີ່ນ້ອງເນາະ. ນີ້ ອັນນີ້ຄືກັນເຈື່ອນນະ ກັນເຈື່ອນ ບໍ່ໄດ້ເສຍເງິນເສຍຄຳ ຊື້ເອົາດິນ ທີ່ວ່າດິນປູນຕ່າງໆ ພີ່ນ້ອງ ຫຼືວ່າຄອນກຣີດຕ່າງໆ ມາເທນະ ແຕ່ວ່າຈະໃຊ້ຫີນມາແຕ່ແມ່ນ້ຳລຳເຊນີ້ແຫຼະເນາະ ໃນການເຮັດກັນເຈື່ອນ ພີ່ນ້ອງເອີຍເນາະ. ສຳບາຍດີ ບ້ານຊວນ ບ້ານຊວນ. ໂອ້ ກ໊ອກເນາະ ຊຸບກ໊ອກ ຊຸບກັອກ. ເອົາ ຕາມສະບາຍ ຕາມສະບາຍ. ອັນນີ້ຄືຢາຊູກຳລັງຂອງຜູ້ຍິງຢູ່ໃນເຂດຊົນນະບົດລາວເຮົາ ພີ່ນ້ອງເອີຍ. ແຕ່ລະຂົງເຂດກະສູບໄດ໋ ບ່າວໂນດເຫັນຫຼາຍຄົນກະສູບນະ. ຫຼາຍຄົນ. ສູບເນາະ. ບໍ່ສູບແລ້ວບໍ່ມີແຮງບໍ່? ເມື່ອຍບໍ່? ຄັນບໍ່ສູບບໍ່ມີແຮງ. ແອະແຫຼະ ເທົ່ານັ້ນເນາະ. ຄັນສູບມີແລ້ວແຮງ. ໄປເຮັດວຽກສະບາຍແມ່ນບໍ່? ສະບາຍ. ກອກຢາ ກອກຢາສູບ ພີ່ນ້ອງເນາະ. ການສູບຢາຕ່າງໆນະ. ທາງນີ້ເພິ່ນຮ້ອງຫຍັງ? ກອກຫຍັງ? ອັນນີ້ກອກຫຍັງ? ໂອ້ ບໍ່ຮູ້ຄືກັນເນາະ ຮ້ອງແຕ່ບອກເນາະ. ຮ້ອງແຕ່ບອກນະ ບອກ ບອກ ບອກ. ເຮັດເອງບໍ່ອັນນີ້ ຫຼືຊື້ເອົາ? ຊື້. ຊື້. ເທົ່າໃດ? ຊື້ 300,000. 300,000 ນະ. ໂອ້ ຊື້ຕາມຮ້ານນີ້ບໍ່? ຕາມຮ້ານໄງ ຜູ້ໃດຈະມາ. ຊື້ຕາມຮ້ານໃຫຍ່ເລີຍນະ. ມີຂາຍເນາະ. ຢາສູບ ຢາສູບນີ້ປູກເອງບໍ່? ປູກເອງ. ປູກເອງ ຢູ່ໄຮ່ຢູ່ສວນພຸ້ນແຫຼະເນາະ. ຢູ່ໄຮ່ຢູ່ສວນ. ໝົດປີເລີຍສູບແບບນີ້. ໝົດປີ ແຕ່ລະປີ ຕ້ອງມີແມ່ນບໍ່? ເອົາ ອັນນີ້ຄືວິຖີຊີວິດຂອງຊາວບ້ານເຂົາເຈົ້ານະ ພີ່ນ້ອງເນາະ. ໄປປູກຢູ່ໃສ? ປູກປ່າຢູ່ໄຮ່ຫັ້ນແຫຼະ. ໂອ້. ມີຂາດຢູ່ປ່າຢູ່ດົງຫັ້ນ ຊື້ແຕ່ຮ້ານ. ຄັນມັນບໍ່ມີລະຊື້ຢູ່ຮ້ານມາສູບ. ເອົາ ສະບາຍດີ ສະບາຍດີ. ເພິ່ນກຸຍຫຍັງມາອັນນີ້? ໂອ້ ກຸຍສະລໍ. ອາເຊາະ ອາເຊາະ. ອາເຊາະ ອາເຊາະ ແມ່ນຫຍັງເນາະ ອາເຊາະ. ເຂົ້າເປືອກ. ສະລໍກັບເຊາະ ເຊາະ ອາເຊາະ ອາເຊາະນະພີ່ນ້ອງ. ເພິ່ນໄປສີເຂົ້າມາບໍ່ພໍ່? ແມ່ນ. ໂອ້ ໄປສີເຂົ້າ ມາແຕ່ສີເຂົ້າ. ເອົາຂຶ້ນເລີຍ ຂຶ້ນເລີຍ ບໍ່ເປັນຫຍັງ ເພິ່ນໜັກ ເພິ່ນໜັກພີ່ນ້ອງ. ເພິ່ນມາແຕ່ສີເຂົ້ານະ. ເອົາ ບ່າວໂນດລະງົງຕຶບເລີຍເພິ່ນເວົ້າ ບໍ່ເຂົ້າໃຈເລີຍ. ເອົາ ເພິ່ນມາແຕ່ສີເຂົ້າພີ່ນ້ອງນະ ມາແຕ່ສີເຂົ້າ ແລ້ວກໍຍໍເຂົ້າຂຶ້ນເຮືອນຂຶ້ນຊານນະ. ເອົາ ອັນນີ້ຄືບ້ານອາດອນນະພີ່ນ້ອງເນາະ ເປັນໝູ່ບ້ານທີ່ວ່າ ໂອ້ ຢູ່ທ່າມກາງຂຸນເຂົາແຫຼະ ເຮືອນຊານຢູ່ທາງເຂດນີ້ກໍເລີ່ມປ່ຽນໄປຕາມການເວລາແລ້ວເດ້ເນາະ. ເປັນເຮືອນດິນເຮືອນກໍ່ແລ້ວພີ່ນ້ອງເນາະ. ເຮືອນໄມ້ນີ້ກໍບໍ່ຢາກມີແລ້ວໃດ໋ ເຮືອນໄມ້ໃນປັດຈຸບັນນີ້ກໍມຸງກະເບື້ອງພີ່ນ້ອງ ມຸງກະເບື້ອງເປັນທີ່ຮຽບຮ້ອຍແລ້ວ ເຮືອນໄມ້ໃນປັດຈຸບັນນະ. ເອີຍ ກະບັນຍາກາດກະຄັກໄປອີກແບບພີ່ນ້ອງເອີຍເນາະ. ແຕ່ວ່າໝໍໂນດຄິດວ່າອີກ 20 ປີ ຫຼື 30 ປີຂ້າງໜ້ານີ້ ບໍລິເວນແຖວເຂດນີ້ອາດຈະເປັນເຮືອນດິນເຮືອນກໍ່ແຫຼະ ຂອງຄົນລຸ້ນໃໝ່ນະ ທີ່ວ່າສ້າງຄອບຄົວໃໝ່ ເຂົາຊິເຮັດເຮືອນດິນເຮືອນກໍ່ແຫຼະ. ນີ້ເຫັນບໍ່ ຄືເຮືອນຫຼັງນັ້ນ ອາດຈະເປັນເຮືອນດິນເຮືອນກໍ່ແຫຼະນະ. ໄມ້ທຸກມື້ນີ້ຫາຍາກແລ້ວເນາະ ອີ່ພໍ່ເນາະ. ຍາກອີ່ຫຼີແລ້ວເອີຍ. ຊິເຮັດເຮືອນໄມ້ນີ້ຍາກແລ້ວແມ່ນບໍ່? ຍາກ. ອັນນີ້ນີ້ສ່ວນຫຼາຍດີກວ່າເຮົາຊື້ ເຮົາເຮັດເຮືອນກໍ່ດີກວ່າ. ໂອ້. ກັບໄມ້ເຮົາບໍ່ໄດ້. ບໍ່ມີແລ້ວເນາະ. ເບິ່ງພູຜາພຸ້ນ. ມັນບໍ່ມີ ດຽວນີ້ຄົນຫຼາຍເດ້. ເຮືອນໄມ້ນີ້ຄືຊິໝົດແລ້ວບັດນີ້ນະ. ໝົດແລ້ວ. ໃຜຊິເຮັດ ເຮັດເຮືອນດິນເຮືອນກໍ່ເນາະ. ເຮືອນດີກວ່າເຮືອນກໍ່. ເຮືອນກໍ່ເຮົາຊື້ກໍງ່າຍ ດຽວນີ້ເຂົາມາສົ່ງຮອດເຮືອນປຸບ. ລາຄາຖືກກວ່າ. ລາຄາຖືກກວ່າ. ແນ່. ແລ້ວກໍຈ່າຍເງິນແລ້ວກໍແລ້ວ. ເຂົາໄປຖອກຢູ່ເຮືອນ ເຂົາເອົາລົງເອົາຂຶ້ນຊຸດເຂົາເອງ. ເອີ ເອົາ ເຮົາມີແຕ່ຈ່າຍເງິນແລ້ວ. ຖ້າວ່າໃຜໄດ້ດິນໄດ້ເຮືອນໄມ້ ຖືວ່າເປັນສິ່ງທີ່ວ່າລ້ຳຄ່າແຫຼະ ແມ່ນ ໄມ້ຄູ່ມື້ ແມ່ນ ເພາະວ່າໄມ້ນີ້ຈະລາຄາແພງກວ່າເຮືອນດິນເຮືອນກໍ່ອີກ ແມ່ນ ພີ່ນ້ອງເອີຍເນາະ. ບ່າວໂນດດີໃຈໄດ໋ ບ່າວໂນດ ທີ່ວ່າໄດ້ມາເຫັນເຮືອນໄມ້ແບບຊີ້ນະ ແຕ່ວ່າຕໍ່ໜ້າໄປອີກ 10 ປີ 20 ປີຂ້າງໜ້ານີ້ ບ່າວໂນດຄິດໂລດວ່າບໍ່ມີແຫຼະເຮືອນໄມ້ແບບຊີ້ນີ້ ແມ່ນ ເນາະອີ່ພໍ່ເນາະ ແມ່ນ ຊິເປັນແຕ່ເຮືອນດິນເຮືອນປູນເນາະ ແມ່ນ ເອົາ ນ້ຳລິນບໍ່ອີ່ພໍ່ນີ້? ແມ່ນ ນ້ຳລິນ. ເປັນນ້ຳລິນແລ້ວໄດ໋ພີ່ນ້ອງ ນ້ຳລິນຕໍ່ມາແຕ່ພູພຸ້ນແຫຼະເນາະ ມາແຕ່ພູພຸ້ນ. ເຍີງຈາກໝູ່ບ້ານນະ ເຍີງຈາກໝູ່ບ້ານ ໄກຈາກໝູ່ບ້ານ ລ້ຽງງົວ ລ້ຽງຄວາຍ ລ້ຽງສັດລ້ຽງຕ່າງໆຂອງຊາວບ້ານເຂົາເຈົ້າກໍຊິຢູ່ຕາມເດີ່ນບ້ານແບບຊີ້ໄປພີ່ນ້ອງເອີຍເນາະ. ເຫັນແລ້ວສະອອນພີ່ນ້ອງ ເພາະວ່າມັນຈະຄືກັບບັນຍາກາດບ້ານເຮືອນບ່າວໂນດແຕ່ສະໄໝກ່ອນແຕ່ກີ້ນະ ທີ່ວ່າຍັງເຫັນຢູ່ທາງເຂດຊົນນະບົດລາວເຮົາພີ່ນ້ອງເອີຍເນາະ. ຖ້າວ່າເຮົາໄປອີກປະມານ 10 ປີ 20 ປີຂ້າງໜ້ານີ້ ອາດຈະບໍ່ມີແລ້ວບັນຍາກາດແບບຊີ້ພີ່ນ້ອງເອີຍເນາະ ເຮືອນຊານແບບຊີ້ ເຮືອນໄມ້ແບບຊີ້ນະ ອາດຈະມີແຕ່ເຮືອນດິນ ເຮືອນກໍ່ ເຮືອນປູນແຫຼະພີ່ນ້ອງເອີຍເນາະ. ກໍຄືແບບນີ້ແຫຼະນີ້ເນາະ ຫາກໍມາແລ້ວກໍເຫັນແຫຼະ ເຮືອນກໍ່ ເຮືອນດິນ ເຮືອນປູນແບບນີ້ນະ. ເຮືອນໄມ້ກໍຊິຫ່າງຫາຍໄປຈາກການເວລາ ຫຼືວ່າໄປຕາມການເວລາແຫຼະພີ່ນ້ອງເອີຍເນາະ ອາດຈະບໍ່ມີອີກແລ້ວພີ່ນ້ອງ. ໂອ້ຍ ສະອອນ ສະອອນພີ່ນ້ອງເອີຍ ໄດ້ເຫັນແລ້ວກໍສະອອນເນາະ. ໂອ້ ລູກຊາຍບໍ່? ລູກເຈົ້າບໍ່? ໂອ້ ເພິ່ນແຕ່ງງານແລ້ວເພິ່ນມາຢູ່ພີ້ ແຕ່ງງານແລ້ວມາຢູ່ນີ້ບໍ່? ເປັນລູກໃພ້. ເຈົ້າມາແຕ່ບ້ານໃດຊະ? ຈອມ. ຈອມນີ້ຄືເພິ່ນບໍ່ເຂົ້າໃຈພາສາລາວນະ ຖ້າເວົ້າພາສາປາໂກະກະໂດນີ້ນຳເພິ່ນນີ້ເພິ່ນເຂົ້າໃຈເດ້ພີ່ນ້ອງເອີຍ ທາງເຂດນີ້ ແຕ່ວ່າບ່າວໂນດບໍ່ເປັນກໍຕ້ອງຂໍໂທດຂໍອະໄພນຳນະ. ລູກຊາຍນະມາຢູ່ນຳເຮືອນນຳຜົວ ຢູ່ນີ້ເລີຍບໍ່ເຈົ້າ? ຢູ່ເຮືອນໃຫຍ່ນີ້ເລີຍບໍ່? ຄິດວ່າເຮັດເຮືອນອີກຫຼັງໜຶ່ງຢູ່ ບໍ່ໄດ້ແມ່ນເນາະ ຢູ່ນີ້ກໍໄດ້. ເປັນຕາແພງແດ່ລູກຊາຍ ຈັກປີແລ້ວລູກນີ້? 1 ເດືອນ. 1 ປີ. 1 ປີ. 1 ປີ 1 ປີ. ໂອ້ ໜ້າຕາດີຄືແມ່ເລີຍພີ່ນ້ອງເນາະ. ຢາກຄືໃຜນີ້ ຢາກຄືພໍ່ຫຼືຄືແມ່? ຄືພໍ່ຫຼືຄືແມ່? ຄືພໍ່ບໍ່? ໂອ້ ພໍ່ມັນນີ້ຫຼໍ່ອີ່ຫຼີຊັ້ນນະເນາະ. ອີ່ແມ່ນີ້ໄດ້ລູກໃພ້ແຕ່ບ້ານໃດ? ມາ ຢູ່ບ້ານດຽວກັນນີ້ບໍ່? ບ້ານນີ້. ໂອ້ ຢູ່ນີ້ເລີຍ ເພິ່ນບອກອັນນັ້ນນະ ພີ່ນ້ອງ. ໜ້າຕາດີທັງພໍ່ທັງແມ່ເນາະ. ແຕ່ລູກຊາຍຫາກໍໄດ້ຜູ້ດຽວນີ້ບໍ່? ຫາກໍໄດ້ຄົນໜຶ່ງບໍ່? ຫາກໍໄດ້ຄົນໜຶ່ງ ໄດ້ລູກຊາຍ. ພໍ່ແມ່ນີ້ໜ້າຕາດີຂະໜາດ ລູກກໍໜ້າຕາດີພີ່ນ້ອງເອີຍເນາະ. ເອົາ ຂອບໃຈເດີ. ໂດຍ ໝູ່ບ້ານອາດອນນີ້ມີທັງສອງຄຸ້ມ ສາມຄຸ້ມພຸ້ນແຫຼະພີ່ນ້ອງເນາະ ແຕ່ວ່າບ່າວໂນດຈະຖ່າຍລວມໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີເນາະ ຖ່າຍລວມໆໃຫ້ເບິ່ງ. ຊິໄປຊິເລີ ບ້ານສວນ ໄປໃສ? ໄປໃສ? ໄປຕະຫຼາດ. ໂອ້ ໄປຕະຫຼາດໜ້າບ້ານເນາະ. ໄປຕະຫຼາດໜ້າບ້ານ. ໂດຍ ແມ່. ອ້າວ ເຮືອນຊານເພິ່ນກໍຄືເຫັນພີ່ນ້ອງເອີຍເນາະ. ອັນນີ້ຄືເຮືອນໄມ້ທັງໝົດ ເປັນເຮືອນລຸ້ນເກົ່າທັງໝົດເລີຍນະ. ອັນນີ້ຄືເຮືອນດິນເຮືອນກໍ່ເຮືອນປູນນະ ທີ່ວ່າຍັງມີໃຫ້ເຫັນຢູ່ພີ່ນ້ອງເນາະ. ລຸ່ມໆລົງໄປກໍຈະເປັນເຮືອນໄມ້ ອັນນີ້ໜ້າຈະເປັນເຮືອນພໍ່ເຮືອນແມ່ພີ່ນ້ອງເອີຍເນາະ ທີ່ວ່າສ້າງມາແຕ່ດົນແລ້ວ. ອັນນີ້ໜ້າຈະເປັນເຮືອນລູກນະ. ອັນນີ້ແຫຼະສາເຫດທີ່ວ່າຊາວບ້ານເຂົາເຈົ້າຈະບໍ່ປູກໝາກໄມ້ກິນໝາກພີ່ນ້ອງໃນເຂດໝູ່ບ້ານນະ ເພາະວ່າຈະມີລຸ້ນລູກລຸ້ນຫຼານເຂົາເຈົ້າມາສ້າງເຮືອນສ້າງຊານແບບຊີ້ ຕາມເດີ່ນບ້ານແບບຊີ້ພີ່ນ້ອງເອີຍເນາະ. ອັນນີ້ຄືເຮືອນລຸ້ນເກົ່າອີ່ຫຼີພີ່ນ້ອງເນາະ ເປັນເຮືອນລຸ້ນເກົ່າອີ່ຫຼີຂອງຄົນຢູ່ໃນເຂດນີ້ເລີຍນະ. ເປັນເຮືອນໄມ້ຍົກສູງແບບຊີ້ນະ ເຮັດເປັນສອງຂັ້ນໄດຂຶ້ນ ສາມຂັ້ນໄດຂຶ້ນພີ່ນ້ອງ. ອັນນັ້ນກໍຈະເປັນເຮືອນຄົວໄດ໋ເນາະ ເປັນເຮືອນຄົວທີ່ວ່າເພິ່ນເຮັດໃໝ່ຕໍ່ລຽນເຂົ້າມາເນາະ. ອັນນີ້ກໍເປັນເຮືອນອີກຫຼັງໜຶ່ງ ແລ້ວກໍເປັນເຮືອນຄົວອີກພີ່ນ້ອງເອີຍເນາະ. ກໍຍອມຮັບວ່າຄົນຢູ່ທາງເຂດນີ້ນີ້ ໂອ້ ເຮັດເຮືອນຢູ່ແບບເຮືອນແບບເດີມໆເລີຍພີ່ນ້ອງເນາະ ເປັນເຮືອນແບບເດີມໆທີ່ວ່າໜ້າຢູ່ນະ. ເຫັນແລ້ວກໍຄິດຮອດອະດີດພີ່ນ້ອງ. ບ້ານສວນ ບ້ານສວນ ອີ່ແມ່ເອີຍ ສະບາຍດີ ສະບາຍດີ. ສະໝໍເປາະ ເປາະຈະແຫຼະ ສະໝໍເປາະ ໄປຊິເລີ. ກ້ອງຕາງລ່າງ. ໂອ້ ອີ່ແມ່ນີ້ສູບຢາໄປພ້ອມ. ເພິ່ນນຸ່ງເຄື່ອງນີ້ຄືເຄື່ອງຊົນເຜົ່າເພິ່ນໄດ໋ພີ່ນ້ອງນີ້ ເຫັນບໍ່? ເຄື່ອງຊົນເຜົ່າປາໂກະບໍ່ອີ່ແມ່ນີ້? ຊື້ເອົາບໍ່ ຫຼືວ່າຫຍິບເອງ? ຊື້ ຊື້ເອົາ. ນຸ່ງສະບາຍບໍ່ແບບນີ້? ສະບາຍ ສະບາຍເນາະ. ເຄື່ອງປະດັບ ເຄື່ອງເອ້ເພິ່ນໃນຄໍນີ້ກະ ຜູ້ເຖົ້າຈະນຸ່ງແບບຊີ້ ຈະໃສ່ແບບຊີ້ນະ ໃສ່ເປັນເງິນ ໃສ່ເປັນເພັດເປັນພອຍພີ່ນ້ອງເດີ. ລູກຂໍອະນຸຍາດຖາມ ອີ່ແມ່ຈັກປີແລ້ວ? ອີ່ແມ່ອາຍຸຈັກປີແລ້ວ? ແມ່. ໂດຍ ປີນີ້ຈັກປີແລ້ວ? 50 ປີບໍ່? ກວ່າ ກວ່າແລ້ວ. 70 70 ແລ້ວ. ໂອ້ ຍັງຫັນຢູ່ເນາະ. 73. 70 ປາຍປີແລ້ວບໍ່? ເອີ. ໂອ້ ເພິ່ນນີ້ຍັງຫັນຢູ່ເດີ. ອໍ ໂຕນີ້ລູກຂ້ອຍບໍ່? ລູກບໍ່ນະ? ເອີ ບໍ່ ຂ້ອຍ 54 53. ລູກ 53 ແລ້ວ. ເອີ. ໄດ້ລູກຈັກຄົນ? ລູກຍັງເປັນເຈັດຄົນ. ຍັງເປັນເຈັດຄົນ. ເອີ ໂອ້ ຕາຍຫ້າຄົນ. ປາດໂທ້ ລູກ 12 ຄົນພີ່ນ້ອງ. 12 15 ໂຕ. 15 ຄົນ. ເອີ. ໂອ້ ໝົດ. ເຫຼືອຢູ່ຍັງເຈັດຄົນ. ເອີ ນະ ຍັງເຈັດ. ໃກ້ນະເສຍຊີວິດແລ້ວ. ເອີ. ໂອ້ ເອົາ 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 ເປັນນີ້ເປັນຂໍ້ມູນເນາະ ຄົນໃນເຂດບັນດາເຜົ່າ ຫຼືວ່າເຂດຊານເມືອງແບບຊີ້ ເພິ່ນກະໄດ້ລູກຫຼາຍນະ ຄົນສະໄໝກ່ອນນະ ໄດ້ລູກຫຼາຍ ໄດ້ 10 ກວ່າຄົນ ພີ່ນ້ອງເອີຍ. ເອົາ ຂອບອົກຂອບໃຈອີ່ແມ່ເອີຍ. ໂດຍ ໂດຍ ໂດຍ. ອັນນີ້ຄືບ້ານອາດອນ ຄຸ້ມ 2 ພີ່ນ້ອງ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງມາທ່ຽວເນາະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າໃຫຍ່ອີ່ຫຼີໃດ໋ ເປັນໝູ່ບ້ານທີ່ວ່າຂະໜາດໃຫຍ່ ຢູ່ທ່າມກາງຂຸນເຂົາພີ່ນ້ອງເອີຍເນາະ. ບັນຍາກາດດີນະ ໃນຊ່ວງລະດູຝົນແບບຊີ້ກໍ ໂອ້ ບັນຍາກາດຂອງຊາວບ້ານເຂົາເຈົ້າຢູ່ຕາມໄຮ່ຕາມເຮືອນແບບຊີ້ກໍໂອເຄຢູ່ໃດ໋ພີ່ນ້ອງ. ເວລາເຮົາມາຫຼິ້ນມາທ່ຽວ ເພາະວ່າມີກິດຈະກຳຫຼາຍນະ. ຖ້າວ່າເຮົາມາຖືກຊ່ວງທີ່ວ່າເພິ່ນໄປໄຮ່ໄປສວນນະ ກະຊິບໍ່ມີໃຜຢູ່ເຮືອນຢູ່ຊານແຫຼະພີ່ນ້ອງໃນຊ່ວງນັ້ນນະ. ເອົາ EP ນີ້ກະບ່າວໂນດຕ້ອງເດີນທາງຕໍ່ພີ່ນ້ອງເນາະ ກັບໄປທີ່ພັກສາກ່ອນນະ. ກ່ອນເດີນທາງກັບກໍຕ້ອງຂໍຂອບອົກຂອບໃຈເໝິດສູ່ຜູ້ສູ່ຄົນເດີພີ່ນ້ອງ ທີ່ວ່າເຂົ້າມາຕິດຕາມ ແລະ ຮັບຊົມນະ ໃນຄລິບຂອງບ່າວໂນດ ແລະ ທີມງານພີ່ນ້ອງນະ. ບາຍບາຍພີ່ນ້ອງ ເຈີກັນ EP ໜ້ານະ.